ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທອງໄຊ ພິສາ ເພັດເມືອງລາວ ເປັນ CEO ຂອງບໍລິສັດ ພລັສໂກລາວ ທ່ານ. ມື້ນີ້ວັນທີ 31 ເດືອນ 12 ປີ 2025 ເນາະ ເປັນມື້ທ້າຍປີທ່ານ ເປັນມື້ສິ້ນສຸດປີ 2025 ກຳລັງຊິຮັບປີໃໝ່ທ່ານເນາະ. ຕອນນີ້ຂ້າພະເຈົ້າກຳລັງຕຽມໂຕອອກເດີນທາງໄປລົງພື້ນທີ່ເນາະ ຊ່ວຍທີມຂາຍຂະຫຍາຍລູກຄ້າ ເປີດຕະຫຼາດປຸຍເກົ່າກະເສດນາໂນ ຢູ່ທີ່ເມືອງສຸຂຸມາ ແຂວງຈຳປາສັກທ່ານເນາະ. ແຕ່ກຳລັງຕຽມຕົວຢູ່ ແລ້ວມື້ແລງກໍຊິມີງານປາຕີ້ ມີງານເຄົາດາວຮ່ວມກັບທີມງານເຮົາຢູ່ທີ່ປາກເຊນະທ່ານເນາະ. ແຕ່ຕອນນີ້ເບິ່ງບັນຍາກາດໃນການເດີນທາງຕ່າງໆ ຕິດຕາມຊົມໄດ້ເລີຍ. ກຳລັງອອກເດີນທາງທ່ານເນາະ. ໄປ ໄປ ສະບາຍດີເຈົ້າພວງ. ສະບາຍດີ. ໄປໃສມື້ນີ້? ສຸຂຸມາ ສຸຂຸມາ ສຸຂຸມາເນາະ. ເຈົ້າ ເຈົ້າ. ໂອເຄ ໄດ້ຈວດໆກັນໄປທ່ານ. ຈວດ ຈວດ ຈວດ. ທ່ານເນາະ ຕອນນີ້ເຮົາກຳລັງຮອດເມືອງສຸຂຸມາເດີ. ຕອນນີ້ທາງແວ່ບ້ານຮຽງ ຕອນນີ້ໄປດ່ານຕົວເນາະ ດ່ານຊ່ອງຕະອູ ຊ່ອງຕະອູເນາະ ນີ້ເນາະ ນີ້ເນາະ ຊ່ອງຕະອູໄປນີ້. ທຸກທ່ານ ແລ້ວມື້ນີ້ລຸຍກັນເນາະ ເບິ່ງບັນຍາກາດມື້ນີ້ຊິເປັນຈັ່ງໃດແດ່ເນາະ ກິດຈະກຳເປັນຈັ່ງໃດ ລຸຍກັນເລີຍ. ທ່ານເນາະ ເຂົ້າສູ່ເທດສະບານເມືອງ ນີ້ເຮົາມາກິນເຂົ້າຢູ່ນີ້ນີ້ ຕອນທ່ຽງນີ້ ຕອນທ່ຽງກິນເຂົ້າຢູ່ນີ້ ກິນຢູ່ນີ້ຄູ່ມື້. ທ່ານເນາະ ນີ້ຄືເມືອງສຸຂຸມາ ຮອດເຂດຕະຫຼາດແລ້ວນີ້ ທາດ ທາງວົງວຽນ. ນີ້ເລີຍ ນີ້ເລີຍ ໂອ້ ຕະຫຼາດ. ໄປ ຈວດ ຈວດ ຈວດ. ຕອນນີ້ເຂົ້າສູ່ເທດສະບານໃນເມືອງ. ບ່ອນນອນຢູ່ນີ້ກໍຖືວ່າເປັນຕານອນຢູ່ ມື້ນັ້ນມານອນຄືນໜຶ່ງຢູ່ນີ້ ສະອາດດີ ອິນເຕີເນັດກໍໃຊ້ໄດ້ ຢູ່ໃນເມືອງສຸຂຸມາ. ຕອນນີ້ຮອດວັດແລ້ວທ່ານເນາະ ຮອດວັດແລ້ວ. ເຂົ້າທາງນີ້ບໍ່ ຫຼືທາງພຸ້ນ ທາງຂ້າງ ທາງຫຼັງ? ເອົາໄປ ໄປໃສລະ ໄປກາງແລ້ວ. ອັນນີ້ບໍ່ ວັດທົ່ງ ວັດທົ່ງ ວັດທົ່ງ. ບໍ່ແມ່ນອີ່ຫຼີເດ້ ເຂົາເຈົ້າຈອດຢູ່ນີ້. ແມ່ນລົດເອື້ອຍກົງແກ້ວບໍ່ນີ້? ແມ່ນ. ໂອເຄ ໄປເບິ່ງກ່ອນ ເບິ່ງບັນຍາກາດ. ສະບາຍດີ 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 ສະບາຍດີ. ເລີ່ມຕັ້ງເຈົ້າແລ້ວບໍ່? ສະບາຍດີ ສະບາຍດີ. ເພິ່ນຍັງປະກາດຢູ່ຕິ? ແມ່ນ 2026 ນີ້ ມື້ອື່ນກໍເປັນມືອາຊີບເລີຍນະ ມື້ອື່ນນີ້ ຮຽບຮ້ອຍເລີຍແຫຼະ. ເຊິ່ງກຳລັງຕິດຕາມເບິ່ງສວນກາເຟຂອງ ເຊິ່ງເປັນກຸ່ມຊາວສວນທີ່ນຳໃຊ້ປຸຍເກົ່າກະເສດນາໂນ ແລະ ໄດ້ເຂົ້າເບິ່ງສວນກາເຟທີ່ປູກມາໄດ້ 9 ເດືອນ ເຊິ່ງຈາກການ ວັດທົ່ງສະຫວ່າງສາມັກຄີ ບັນນາລາມ ບໍ່ ໜຶ່ງ ສອງ ສາມ ໜຶ່ງ ສອງ ໂອເຄ ກະສິກຳເພິ່ນມາ ຢູ່ບ້ານໃຕ້ຫັ້ນ ກຸ່ມທີ່ວ່າເຂົາປູກແຖວເຮືອນປະທານເຍືອ ກຳລັງທະຍອຍມາເນາະ ທາງພະຍາບານເພິ່ນກຳລັງທະຍອຍເຂົ້າມາ. ກຳລັງທະຍອຍກັນມາທຸກທ່ານ ບ້ານເພິ່ນ ມາຊິມກາເຟກັນກ່ອນ. ແຕ່ກຳລັງເລີ່ມຕົ້ນນະ ຖ້າຕາຍນ້ຳມັນບໍ່ຈະໄດ້ ມັນບໍ່ມີນ້ຳ. ບັນຍາກາດທ່ານເນາະ ຄົນກຳລັງເຂົ້າມາ. ກຳລັງເຂົ້າມາ ກຳລັງຂັ້ນຕອນຊິມກາເຟ. ມີສິນຄ້າ ມີຫຍັງຕ່າງໆ. ມັນຫຼາຍເນາະ ກໍມີນ້ຳເຖິງນ້ຳບໍ່ເຖິງແດ່ ແຕ່ວ່າເຮົາມາຢ້ຽມຢາມນຳເພື່ອນ ລອງໄປຊິນຳໄປເບິ່ງ ເອົາຕົ້ນໃດດີເນາະ ມີບໍ່ ມີບໍ່ ຍັງໃຫຍ່ກໍມີຄັບ. ທາງຫ້ອງການກະສິກຳ ແລະ ສິ່ງແວດລ້ອມທ່ານເນາະ ທາງວິຊາການເພິ່ນກຳລັງລົງທະບຽນ. ນັບຕົວນີ້ນະ ຊິກິນໃຫຍ່ນະ ພຸ້ນນະ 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 ເຕັມທີ່ ນັບຕົວນີ້ນະ. ໃສ່ເຂົ້າໄປໃສ່ເນາະ ໜຶ່ງ ສອງ ຕົ້ນ ຕົວນີ້ເອີ້ນກໍຕົ້ນເນາະ ແມ່ນ ໜຶ່ງຕົ້ນ ສອງຕົ້ນ ສາມ ສີ່ ຫ້າ ຫົກ ເກົ້າ. ກຳລັງຂັ້ນຕອນຊິມກາເຟ 11 ກາເຟຍັງຄືແຊບເພິ່ນວ່າ 13 14 14 ເນາະ 14 15 16 17 18 19 20 22 23 25 26 27 29 30 30 ແລ້ວ 31 32 33 34 34 34 ໂອ້ ເຫັນບໍ່ ອັນນີ້ ອີກຫຼາຍກໍໃຫຍ່ກວ່ານີ້ອີກນະ ຍັງປະມານ 40 ຢູ່ແລ້ວ. ແມ່ນ ພຸ້ນນະ ຂຽວເລີຍ ສະໝ່ຳສະເໝີງາມ. ຕໍ່ໄປວ່າປຸ໋ຍເຈົ້າກະສິນເນາະ ໃນເພຈໃນຢູທູບ ເຟສບຸກ ເຫັນບໍ່ ຫຼືວ່າຕິດບໍລິສັດພລັສໂກລາວ ເຮົາເອົາມາເຂົ້າກັບເປັນຜູ້ດຽວກັນ ເປັນໝູ່ດຽວກັນເນາະ. ໄປເບິ່ງ ຮ້ານແດງໆ ຂາຍເດີ. ເອົາ ເຊີນ ເຊີນ ພໍ່. ສະບາຍດີ ໄວທິບຄອຟຟີມາແລ້ວເດີ. ອັນນີ້ ດ້ວຍຄອລລາເຈນຈາກໝູແຄຣອດ ມີທັງບຳລຸງສຸຂະພາບ, ຮັກການໄຫຼວຽນເລືອດຈາກສານສະກັດເຫັດລິນຈີ່ສະກັດ, ສານສະກັດຈາກເຫັດຂາວເຂັ້ມຂຸ້ນ ລາງວັນພູມປັນຍາດີເດັ່ນຈາກກົມສຶກສາທິການ ແລະ ລາງວັນທັອບແບຣນ YM Coffee Go. ຈະເອົາຄົນໃໝ່ມາເປັນໝູ່ ແມ່ນຈະເອົາຄົນທີມງານມາເດ້. ແຕ່ເນາະ ອັນນີ້ບັນຍາກາດ ມື້ນີ້ເຮົາຊິຂາຍກາເຟກັນຫຼາຍໆ ຊັ້ນເນາະ. ຫຼາຍ ຢູ່ນຳກັນມາແຕ່ນ້ອຍໆພຸ້ນເດ້. ໂອ້ຍ ບ້ານເກີດຢູ່ບ້ານໜອງພັນບົງເນາະ. ຂ້າພະເຈົ້າເອງມີຊື່ ພົງແກ້ວ ແກ້ວບຸນຈະເລີນເນາະ. ອະດີດກໍແມ່ນເຄີຍເລາະຢູ່ລຽບຊາຍແດນນັ້ນແຫຼະເນາະ. ລຸງເດັກລາວຊິຮູ້ດີດອກເນາະ. ແຕ່ວ່າ ນະ ປັດຈຸບັນນີ້ໄປຕັ້ງຖິ່ນຖານພູມລຳເນົາຢູ່ແຂວງເຊກອງເນາະ ຢູ່ເມືອງທ່າແຕງ ແຂວງເຊກອງ. ຮະ? ຢູ່ໜອງພັນບົງບໍ່? ພໍ່ເປີໄປຊະເດ້ ລາວເສຍແລ້ວ. ແມ່ນ ເຈົ້າຫັ້ນກໍຊິບໍ່ຈື່ ໄປ ຂ້ອຍຈື່ເຈົ້າຢູ່. ບໍ່ເປັນຫຍັງດອກເນາະພໍ່ເນາະ ຢູ່ດີມີແຮງ. ໃນຮອບ 10 ກວ່າປີມາ ລູກມານີ້ເຫັນລຸ້ນເກົ່າແກ່. ປີກາຍປ້າບອນໄປທ່ຽວນຳເດ້ພໍ່. ປ້າບອນໄປກັບພວກລູກນີ້ແຫຼະເນາະ. ແຕ່ວ່າກໍດີອົກດີໃຈ. ຊິມກາເຟກ່ອນ ນ້ອງສາວເພິ່ນກຳລັງບໍລິການເນາະ ໃຫ້ດື່ມກາເຟສາກ່ອນ ເພື່ອຊິຮັບຄວາມຮູ້ຈາກທາງບໍລິສັດເຮົາເນາະ. ມາເຄື່ອນໄຫວ ກຳລັງເອົາໂບຣຊົວໃຫ້ອ່ານ ແຕ່ວ່າກໍຊິມາດົນນີ້ແຫຼະເນາະ. ເອົາ ເຊີນນັ່ງເດີບາດນີ້. ຊິມກາເຟແລ້ວບໍ່? ໂອ້ ອອກໄປນອກຢາບໍ່? ອໍ ບໍ່ເປັນຫຍັງຊັ້ນນະ. ເປັນຈັ່ງໃດກາເຟເຮົາ? ອັນ ບັນຍາກາດ ກິນກາເຟແລ້ວແສງຕາ ກຳລັງເລີ່ມເຕັມແລ້ວຄັບ ເລີ່ມມາແລ້ວ. ອັນແມ່ຂຽວບໍ່ທັນໄດ້ພັກຜ່ອນຕິ ກັບວຽກກັບງານ ພັກແລ້ວເນາະ. ໂອ້ ແມ່ນຫັ້ນແຫຼະ ອາຍຸກໍບໍ່ທັນຮອດດອກ ແຕ່ວ່າສຸຂະພາບແມ່ນແລ້ວ. ເອົາ ບໍ່ເປັນຫຍັງດອກ ບໍ່ ຍັງ ແມ່ນແຫຼະ ຕາມເກົ່າຫຼາຍ ຍັງແຕ່ແມ່ອ່ອນ ເມືອງສຸຂຸມາເນາະ ແລ້ວກໍຮຽນທ່ານນາຍບ້ານເນາະ ທ່ານນາຍບ້ານ ແລ້ວກໍເຖົ້າແກ່ແນວໂຮງບ້ານສຸຂຸມາເຮົາເນາະ. ໂອກາດຕໍ່ໄປເນາະ ກະນັບຖືຮັກແພງພໍ່ແມ່ປະຊາຊົນທີ່ເຂົ້າຮ່ວມມື້ນີ້ເນາະ. ມື້ນີ້ເປັນການມາໃຫ້ຄວາມຮູ້ກັບພີ່ກັບນ້ອງ ກໍວ່າແມ່ນ ເປັນການມາເປີດຕະຫຼາດຂອງຂຸຍເກົ້າກະເສດນາໂນ ຮ່ວມກັບພາກລັດເພິ່ນ ກໍວ່າແມ່ນເດີພໍ່ສັງເດີເນາະ. ໂອກາດຕໍ່ໄປເພື່ອບັນລຸເປົ້າໝາຍ ແລະກະຊິຂໍຮຽນເຊີນທາງໜ່ວຍງານເພິ່ນເປີດພິທີການໃຫ້ເນາະ. ຂໍຊົມມືຕ້ອນຮັບທ່ານນາງ ລຽງ ເຂົ້າມາເນາະ. ເຈົ້າເນາະ ສະບາຍດີເນາະ. ກ່ອນອື່ນຂໍຮຽນທ່ານ ບຸນຈັນ ພົມມະລິນເນາະ ເລຂາຄະນະພັກຮາກຖານບ້ານໃຫຍ່ບ້ານສຸຂຸມາ ນາຍບ້ານບ້ານສຸຂຸມາທີ່ເຄົາລົບ. ຮຽນທ່ານ ບຸນທົງ ຖາພອນ ຜູ້ອຳນວຍການບໍລິສັດໂພສໂກດາວ ຂາອອກຂາເຂົ້າຈຳກັດຜູ້ດຽວ ພ້ອມຄະນະທີມງານຂອງບໍລິສັດທີ່ຮັກແພງ. ຂໍສະແດງຄວາມນັບຖືຮັກແພງມາຍັງອຳນາດການປົກຄອງບ້ານ ຕະຫຼອດຮອດພໍ່ ແລະ ແມ່ປະຊາຊົນສອງຄຸ້ມໃຕ້ເຮົາ ຂອງສອງຄຸ້ມເຮົາເນາະ ຄືຄຸ້ມເໜືອ ແລະ ຄຸ້ມໃຕ້ຂອງບ້ານສຸຂຸມາ ທີ່ນັບຖືຮັກແພງ. ຂ້າພະເຈົ້າກໍເປັນລູກຫຼານເນາະ ຄົນສຸຂຸມາ ກໍມີຊື່ວ່າ ວຽງສະໄໝ ວົງສະຫວັດເນາະ. ໃນນາມຕາງໜ້າໃຫ້ທາງພາກລັດ ກໍຄືຕາງໜ້າໃຫ້ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ. ມື້ນີ້ໄດ້ມີຄວາມໜ້າຍິນດີເນາະ ແລະ ກໍດີໃຈເນາະ ທີ່ໄດ້ນຳພາທີມງານບໍລິສັດມາຊຸກຍູ້ເຜີຍແຜ່ໃຫ້ຄວາມຮູ້ກ່ຽວກັບເຕັກນິກການປູກ ແລະ ການໃຫ້ອາຫານທີ່ເໝາະສົມ. ສຳຄັນໜ້າແມ່ນນຳ ເລີ່ມແຕກແລ້ວ ເລີ່ມແຕກອອກມາ. ເຮົາເຄີຍໃສ່ປຸ໋ຍສີ່ກະສອບຈັ່ງຊີ້ ກະໃສ່ປຸ໋ຍເຮົາສີ່ກະສອບກະໄດ້. ເຮົາປ່ຽນເປັນປຸ໋ຍຊື່ໆ ຄືອາຈານເພິ່ນເວົ້າເນາະ. ຖ້າໃຜສົນໃຈເນາະ ກະສາມາດລົງທະບຽນໄວ້ໄດ້ເນາະ. ລົງທະບຽນໄວ້ກະຄື ຖ້າເພິ່ນມາສົ່ງປຸ໋ຍພຸ້ນ ເຂົາຈັ່ງໃຫ້ເງິນເພິ່ນຈັ່ງຊີ້ນະ. ເພາະວ່າບໍລິສັດມາເອງ ມັນຈະລາຄາຖືກ ວ່າຊັ້ນຊະເນາະ. ຖ້າວ່າໃຜສົນໃຈ ຫຼືວ່າສົນໃຈສິນຄ້າອື່ນໆ ກະສາມາດຖາມໄດ້. ມັນໄດ້ກິນທານໃບ ມັນຈະເຫັນຜົນ ແລະ ໄວກວ່າກັນ. ສະນັ້ນແລ້ວ ແຕ່ວ່າຖ້າເຮົາບໍ່ຢາກໃສ່ປຸ໋ຍນ້ຳ ເຮົາຈະໃສ່ແຕ່ປຸ໋ຍດິນກໍໄດ້. ແຕ່ຖາມວ່າເຫັນຜົນ 100% ບໍ່? ກະ ສ່ຳມັນກິນ 30% ແຫຼະເນາະ ແຕ່ຂໍ້ດີຂອງເຮົາຄື ປຸຍເຮົານີ້ມັນຈະໄດ້ທັງໄນໂຕຣເຈນເນາະ ແລ້ວກະໄດ້ທັງອາຫານຫຼັກ ອາຫານຮອງ ເພາະວ່າມັນຈະເປັນສູດປະສົມເນາະ. ສະນັ້ນແລ້ວ ປຸຍສອບດຽວມັນໄດ້ 17 ແຮ່ທາດ. ເຮົາໄວ້ຊື່ໆ ຄຸນເຮົາໃສ່ກໍໄດ້ ໄດ້ເຈົ້າສັ່ງ ບໍ່ໄດ້ເອົາ ບໍ່ເປັນຫຍັງ. ດຽວໃຜຢາກເຂົ້າເປັນສະມາຊິກກໍນັ້ນເລີຍເດີ ເພາະວ່າມາລອບໜ້າຊິມາລົມອັນນັ້ນເລື່ອງສະມາຊິກເດ້ບັດນີ້. ເປັນສະມາຊິກ ແລ້ວກະຄັນສະມາຊິກໃຫ້ແມ່ນສາມາດສ້າງລາຍໄດ້ນຳໄດ້ຫັ້ນນະ ສາມາດໄປທ່ຽວນຳໄດ້ເດ້ຫັ້ນ. ບໍ່ຕິ ເຂົາວ່າຍັງມັນບໍ່ມີບໍ່ ສອງສາຍ ເຂົາທົດລອງໃຫ້ໜຶ່ງນີ້ນະ. ໄດ້ກໍວ່າ ເຂົາວ່າຈະໄດ້ສອງ ເຂົາທົດລອງໃຫ້ໜຶ່ງນີ້ ເຂົາວ່າກໍມີໜ້າແຊບບໍ່ ທົດລອງ. ເຈົ້າເດ້ ເຈົ້າຊວນໄອ້ພຽນ ລາວຊິເອົາ ລາວຊິສັ່ງ ລາວເມືອກ່ອນ ມີຄ່າ ລາວຊິໄປຫາຂ້ອຍໃໝ່. ຂໍຈະໄດ້ສອບສອງສອບຊິບໍ່? ນີ້ ນີ້ເດ້ ນີ້ ມາລົງຊື່ນຳເພິ່ນຕິ ດຽວເພິ່ນຊິເອົາມາໃຫ້. ໂດຍ ນີ້ ມາລົງຊື່ເອົາເບີນຳເພິ່ນ ໂດຍ ເອົາເບີນຳເພິ່ນເລີຍ. ໂດຍ ໂດຍ ວ່າ ເອົາເລີຍ ເອົາເລີຍ. ຕອນນີ້ແມ່ນຊ່ວງໃນການຮັບສະມາຊິກເທົ່ານັ້ນ ຊ່ວງໃນການຮັບສະມາຊິກ. ບັນຍາກາດເນາະ ກຳລັງເກັບອໍເດີປຸຍ ເພິ່ນສັ່ງປຸຍນ້ຳ ປຸຍເມັດເດີທ່ານເນາະ.